ນ້ຳໃນຊານນັ້ນ ຢາກອາບ ແມ່ນໆໆ ລົງຊານກໍໄດ້ ຢາກອາບຫ້ອງນ້ຳກໍໄດ້ ນ້ຳນັ້ນ ເຮືອນຂ້ອຍກໍສອງຫຼັງ ຫຼັງເນາະ ອັນຫຼັງອັນເວລາກໍຢູ່ມີປານນັ້ນແຫຼະ ໃກ້ໆກັນ ບໍ່ໄດ້ໄກດອກ. ແມ່ເຖົ້າວ່າ ໂອ້ຍ ມັນຂຶ້ນຍາກລົງຍາກ ໄປນອນຢູ່ເວລາມັນສະບາຍ. ແມ່ນ. ງ່າຍຜູ້ເຖົ້າເນາະ ບັດຈັກຖ່າຍເບົາຖ່າຍຫຍັງ ເຮົາກໍໄປສະບາຍ. ບໍ່ໃຫ້ຂຶ້ນໂຕນີ້ ມັນມີຄັນໄດຂຶ້ນໂຕນີ້ ມັນຂຶ້ນຍາກ ລົງຍາກ. ໄປບໍ່ແມ່ຕູ້ ໄປບໍ່? ໄປບໍ່? ມາ ໄປອີ່ຫຼີບໍ່? ໄປນຳເມືອ ໄປໂລດແມ່ຕູ້ເອີຍ ໄປຢູ່ນຳຂ້ອຍ. ຄືຄູນປາຍກັບແມ່ຍິງແມ່ນາງນັ້ນ ມັນໄຂ້ກ້ວຍເຖົ້າ ຄືເນົາເຍາະຢູ່ແລ້ວ ບໍ່ມີແລ້ວ. ບໍ່ແມ່ນວ່ານັ້ນດອກ ອັນເມຍນະວ່າຊິໄປຕັກນ້ຳຢູ່ນັ້ນ ບໍ່ ບໍ່ໄດ້ໄປຕັກຢູ່ບ່ອນອື່ນດອກ. ຊີວິດມັນໄຫຼລົງເອງໂລດໃນຊານ ອໍ ພຸ້ນ ຫົດຜັກຫົດຫຍ້ານີ້ ບໍ່ຕ້ອງວ່າຊິຫາບມາອີກ. ເອົາສາຍໂຕຢູ່ຄືນ້ອງຊາຍເດັ່ງ ເອົາໄປໂລດ. ຢາກອາບຢູ່ຫ້ອງນ້ຳກໍເປີດສະວິດ ມັນກໍລົງມາຄືຝົນຕົກນີ້ ອໍ ແກ້ສິ້ນເຊື່ອໂລດ ອັດປະຕູແມ່ນສະບາຍຢູ່ ສະບາຍໂລດ ບໍ່ແມ່ນວ່າຊິໄປນັ້ນ. ເອົ້າ ໂອ້ ແນວມັນສະບາຍເນາະ ໃຜຊິເຫັນ 8 ປີ 9 ປີຫັ້ນນະ ເມື່ອໄປລະໃຫ້ລູກນອນກ່ອນ ເຮັດວຽກ. ບໍ່ບັນຫາດອກໂຕນັ້ນ. ລູກເບິ່ງໄດ້ ມັນເຫັນໄດ້. ແນວນັ້ນບໍ່ ເພິ່ນ. ໂອ້ ເຮົາກໍບໍ່ວ່າປານນັ້ນດອກເນາະ ກໍໃຫ້ລູກນອນຊະກ່ອນແລ້ວ. ແນວນັ້ນບໍ່ ເນາະ ແມ່ນ ແມ່ນ ແມ່ນຄວາມອ້າຍຫຼາຍເວົ້າໄດ້ນີ້ໄດ໋ ບໍ່ຖຽງບໍ່ໄດ້ຕອນນີ້ໄດ໋. ອັນນີ້ບໍ່ແມ່ນແຕ່ມື້ນີ້ມື້ວານໄດ້ຮູ້ຈັກກັນກັບຂ້ອຍໄດ໋ 20 ກວ່າປີແລ້ວເດ້ນີ້ໄດ໋. ອໍ ກັບຜູ້ນີ້ນະໄດ໋ ເມຍລາວເອົາສາມເມຍ ຂ້ອຍເຫັນເບິດຊຸເມຍ. ເມຍຢູ່ບ້ານນັ້ນຂ້ອຍກໍເຫັນນີ້ ກໍໄປນອນຮອດເຮືອນເມຍລາວ. ເມຍຜູ້ນັ້ນຂ້ອຍກໍເຫັນນີ້ ເມຍຜູ້ນີ້ໄປຮອດເຮືອນຂ້ອຍ ເມຍຜູ້ນີ້ນັ້ນ. ໃນສອງເມຍນະບໍ່ໄດ້ໄປດອກ ເມຍຜູ້ລາວຢູ່ນຳດຽວນີ້ນະໄປຮອດເຮືອນຂ້ອຍພຸ້ນ. ໄປກິນເຂົ້າຕຶກປາຂຶ້ນມາແຕ່ໜອງຊະກິນຢູ່ຫັ້ນ ລາວຈັ່ງໄດ້ລົງສະຫວັນ. ໄປຖາມເບິ່ງໂລດ ບໍ່ແມ່ນຂ້ອຍຊິເວົ້າເອົາດອກນີ້ ຖາມນ້ອງຊາຍຂ້ອຍນີ້. ຍັງຢູ່ເດ້ປາ ເຫັນວ່ານ້ຳຂີ້ຂອດຫັ້ນນະ. ກໍຍັງຫັ້ນແຫຼ້ວປານະ ປາດຸກຍັງຫຼາຍເດ. ເຈົ້າວ່າຄັນເຈົ້າເມືອນີ້ ເອົາປາຂຶ້ນມາກິນ. ຖ້າວ່າຕົກລົງນັ້ນ ຂ້ອຍຢາກຂໍ ຂໍແລ້ວຊິເອົາລົດນ້ອງຊາຍນີ້ເມືອ ແມ່ເຖົ້າກໍເມືອນຳ. ໃຜແດ່ຊິເມືອນຳນີ້ເມືອໂລດ. ບໍ່ແລກໍເມືອຄືກັນ. ແລ້ວເອົາເມືອນຳນີ້ນະ ເອົາແມ່ເຖົ້າ ເອົາອ້າຍນ້ອງນີ້ແຫຼະເມືອນຳ ເມືອສົ່ງລາວ. ບັດມາກໍມານຳລົດນ້ອງຊາຍຂ້ອຍນີ້ ມາສົ່ງຮອດເຮືອນໝູ່ເຈົ້າ. ຈັ່ງຊີ້ນະ ກໍບໍ່ແມ່ນຊິໃຫ້ເມືອແຕ່ລາວດອກ ຄັນວ່າຕົກລົງນະ. ອ້າຍນ້ອງເມືອນຳ ບໍ່ໃຫ້ຈ້າງລົດຈ້າງເຮືອຫຍັງ ເມືອນຳລົດນ້ອງຂ້ອຍນີ້ ເມືອສົ່ງຮອດເຮືອນພຸ້ນ. ຈັ່ງຊີ້ນະ ຂ້ອຍບໍ່ແມ່ນຊິໃຫ້ຍາກໃຫ້ຊາດອກ. ຈັ່ງວ່າ ຄັນວ່າຕົກລົງຫັ້ນນະ ຄັນວ່າ ໂອ້ຍ ແນວໃດກໍຍັງບໍ່ມື້ນັ້ນມື້ນີ້ດອກ ຂ້ອຍເມືອແລ້ວຂ້ອຍຢ່າໂລດ. ມັນຍາກເຮັດຫຍັງ ລົບໄປລົບມາ ມັນເບິດເທົ່າໃດລ້ານໄດ໋ເງິນ ບໍ່ແມ່ນວ່າມັນຊິ ເປືອງ ສິ້ນເປືອງ. ຂະໜາດລົດຈັກຍັງເບິດຫຼາຍແສນ. ຂະໜາດລົດຈັກນີ້ ຂ້ອຍມານີ້ ນ້ຳມັນນີ້ເບິດ ສາມເທື່ອໃສ່ເຕັມຖັງ ສາມເທື່ອໃສ່ນີ້ ໃສ່ເທື່ອລະ 50 50 ນີ້ ວ່າໄດ໋ ລົດໃຫຍ່ນ້ອງຊາຍນີ້ຍັງວ່າເປັນລ້ານກວ່າພຸ້ນ ອັກກະຢາມັນ ຂ້ອຍເສຍ. ຢາກໄດ້ເນາະພໍ່ໃຫຍ່ເນາະ. ຢາກໄດ້ ເປັນລ້ານເສຍ ເງິນເສຍເມຍໄດ້ ບໍ່ໄດ້ເສຍໃຈໄດ໋. ແມ່ນຄວາມ ຄັນເງິນເສຍເມຍບໍ່ໄດ້ ໂອ້ຍ ອໍ ເສຍໃຈແລ້ວ ສະບຶນຂຶ້ນແລ້ວບໍ່ພໍ່ໃຫຍ່? ຈົ່ມຢູ່ 3 ປີ. ອໍ ບໍ່ໄດ້ເວົ້າຈະຈົ່ມແຕ່ມື້ໜຶ່ງມື້ ຈົ່ມຢູ່ 3 ປີປາຍແລ້ວເນາະພໍ່ໃຫຍ່. 3 ປີ. ເອົານ້ຳຫວານ ເອົາໃຄລະ ນ້ຳຫວານ ມີບໍ່? ມີແລ້ວ ມີແລ້ວ. ໄປເອົາ ໄປເອົາ. ໂອ້ ຢູ່ໃກ້ກັນແລ້ວ ຂຽວເອີຍ. ເອົາຫຼາຍ ນ້ຳມັນບໍ່ໄດ້ອຶດເດ້ແມ່ຕູ້ເອີຍ ເອົານ້ຳບໍ່ອຶດ. ເຫຼົ້າເຂົານີ້ ບາງເທື່ອກໍກວ່າເຮືອນຫຼັງນີ້ເນາະ. 200-300. 300 ປາຍ ເຂົ້າປີໜຶ່ງ 370. ກວ່າເຮືອນນີ້ 300 ໂອ້ 300 ເປົາເລີຍ 300 ກໍ 300 ສອບເນາະ. ອັນ ມັນຫຼາຍຄົນແຫຼະ. ເອົາຄູ່ຄົນບໍ່? ເອົາຄູ່ຄົນນະ. ຈ້າງເລີຍຊິປະ. ຊື້ຫຍັງກໍໄດ້ໄປ ຊື້ຂະໜົມ ຊື້ຫຍັງກໍໄດ້ ມາເອົາມາກິນຢູ່ນີ້ນັ້ນ. ໄປ ຊື້ຊ່ຳໃດກໍຊື້ໂລດເດີ. ແຕ່ວ່າກລັງ ແຕ່ວ່າເນາະ ບໍ່ຊິສູ້ມັນຢານລູກໄວ້ໄວ້. ເປັນພາສານີ້ເນາະ. មួយ ບາ ໄປ ໂປນ ເຊີງ ຕະແປດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ແລ້ວ. ນັ້ນເນາະ. ອາຍຸເຈົ້າມີຮອດແລ້ວ 40? ບໍ່ຮອດ 30 ປາຍ. 30 ອັນນີ້ ຂ້ອຍປະມານເບິ່ງຄົນ ຄຳໜັກແໜ້ນອີ່ຫຼີປະມານ 36 ໄປ 36 37 ປະມານ ບໍ່ ອາດຈະບໍ່ຮອດ ມັນເປັນນ້ອງຂ້ອຍໄດ້ມັນນະ. ກະໂຕມາ ຫຼືເປັນນ້ອງໃຫ້ແນ່ນນ້ອງມາເຂົາ ໃຫ້ແຊມໄດ້ຍວງ. ລາວວ່າ ລາວເອົາຜົວນັ້ນ ລາວໂທ ຂ້ອຍໂທຖາມລາວ ຜົວລາວ 60 ພຸ້ນລາວວ່າ 60 ປີພຸ້ນ ແມ່ນບໍ່? ເຈົ້າເວົ້ານຳຂ້ອຍ ເຖົ້າປະຕູນີ້ເດ້ຈ້ະ. ໂອ້ຍ ແກ່ນເຖົ້າກວ່ານີ້ອີກ. ເຖົ້າກວ່ານີ້ບໍ່? ເຖົ້າກວ່ານີ້ ສ່ຳໃດເດ້ ສ່ຳກັນ ສ່ຳກັນ ສ່ຳກັນບໍ່ກັບຂ້ອຍ? ສ່ຳໃດເດ້ ກະນຶກ ແຕ່ເຈົ້າເຄີຍໄດ້ຜົວເຖົ້າ ກໍຊິໄດ້ຜົວເຖົ້າຄືເກົ່ານັ້ນ. ເຖົ້າຖືໆນະ ໄດ້ຜົວ ເຈົ້າເມືອເຮືອນເຂົານັ້ນ ເປັນໃດ ສົມບູນຢູ່ບໍ່? ເປັນໃດຈັ່ງວ່າປະກັນ ປະນອນໂດດໂຕໃດ? ປະ ຊ່າງລູກ ມັນບໍ່ຢາກເຫັນລູກ. ຮະ? ມັນກໍລູກຫຼາຍຢູ່ເຮືອນ ຫຼານກໍຫຼາຍ. ອັນລູກຜົວນະ? ເອີຍ ໂອ້ ໃຜລູກ ອັນນີ້ເຈົ້າຊິຕິແນວໜຶ່ງບັດນີ້ ຕິວ່າຂ້ອຍບໍ່ມີລູກ. ເອົານັ້ນ ໂຕນັ້ນຕິມີລູກ ບັດເມືອຫາຂ້ອຍ ບັດລູກຂ້ອຍບໍ່ມີພໍຄົນ. ແລ້ວລາວຕິ ໂອ້ຍ ລູກກໍບໍ່ມີ ພໍໄດ້ໃຊ້ນີ້ກໍໄຄແນ່. ບໍ່ ລູກກັບເມຍບໍ່ໄດ້ເທໄປເທມາບໍ່ ທີ່ເຮືອນເຈົ້າ? ໂອ້ຍ ຕັ້ງແຕ່ມັນໄປແລ້ວບໍ່ເຫັນຫົວໜ້າ. ອ້າວ ກຸງເທບ ເປັນເລື່ອງຊິໝໍ ຢູ່ກຸງເທບພຸ້ນດຽວນີ້ນັ້ນ. ໂອ້ ຢູ່ນຳລູກຊາຍມັນຢູ່ກຸງເທບພຸ້ນ. ໃຜຈະໄດ້ເງິນກໍໂອນໃຫ້. ບໍ່ ລູກຈັກຄົນ? ລູກເດີນເຊີບ ແພງຢູ່ຂ້ອຍນັ້ນ. ດຽວນີ້ມາແລ້ວ ນີ້ເອົາໝາກທຸລຽນເອົາຫຍັງມາແລ້ວ ໂທຫາຂ້ອຍວ່າ ພໍ່ເຈົ້າຢູ່ໃສ? ຢູ່ພີ້. ມັນໄປສູ່ເມຍນະ ບ້ານໃກ້ຫັ້ນແຫຼະ. ມັນວ່າ ຂ້ອຍເອົາໝາກທຸລຽນມາໃຫ້ເຈົ້າ ກໍປະໄວ້ຫັ້ນແຫຼະ ພໍ່ເມືອຊະກ່ອນ ພໍ່ຍັງໄປອັນເຊໂປນເມືອງພີນ. ມັນວ່າ ມັນມາຮອດມື້ນີ້ແຕ່ກຸງເທບ. ບໍ່ ນັ້ນ ນັ້ນ ບໍ່ແມ່ນວ່າຂ້ອຍອັນນັ້ນດອກ. ຊຸມແມ່ຕັ້ງຕະນັງ ແມ່ຕັ້ງຄືແມ່ ແລ້ວແກໄຕ້ແມ່ຕັ້ງ ອັນຕັ້ງຍາວເບິ່ງນະ ເຮົາຕັ້ງນີ້ ອັນມັນໄປເຕົ້າໄຕ້ ຂ້ອຍນັ້ນຄົນໃຈຮ້ອນ. ເມືອງໜຶ່ງ ເມືອງສອງມາ ບັດບໍ່ມີຄົນຢູ່ໃນເຮືອນ. ຄັນມາວັນນີ້ ບັດຈ້າງເຂົາວັນໜຶ່ງ 200,000 200,000 ມື້ໜຶ່ງ ມື້ໜຶ່ງ ຜູກງົວຜູກຄວາຍ ເບິ່ງໄກ່ເບິ່ງໝູຂ້ອຍ ເຂົ້າກິນໃນເຮືອນຂ້ອຍ. ຮັບປະກັນເລີຍ ເຈົ້າຊິວ່າໃດຊັ້ນ? ຂ້ອຍຈັ່ງວ່າ ໂອ້ ເຫັນບໍ່ ແມ່ໃຫຍ່ມັນເວົ້າຫຍັງ? ແມ່ໃຫຍ່ຖາມວ່າ ລູກຖາມລາວ ອ້າຍຫຼາຍຫັ້ນຕໍ່ໃຫ້ ຜົວຫັ້ນແມ່ໃຫ້ເອົາບໍ່? ລາວຖາມແມ່ ເຈົ້າຍັງບໍ່ທັນມາ ລາວຖາມແມ່ກ່ອນ. ແມ່ວ່າຈັ່ງໃດ? ແມ່ວ່າ ໂອ້ຍ ແຮ່ງດີແລ້ວລູກເອີຍ ອ້າຍເຈົ້າຮູ້ແລ້ວ ຄົນພໍຢູ່ພໍກິນໄດ້ມີແລ້ວ. ຢ້ານວ່າແມ່ບໍ່ເຫັນດີແລ້ວ ເຮົາກໍ ເປັນແມ່ບໍ່? ແມ່ ອັນເຖິງແມ່ນີ້ນັ້ນ ວ່າເອົາເມືອໄດ້ບໍ່? ເອົາເມືອ ຂ້ອຍໃຫ້ເອົາເມືອໂລດແມ່ນີ້ ເມືອຢູ່ນຳຂ້ອຍພຸ້ນ. ແມ່ກໍໃຫ້ເອົາເມືອຢູ່ນຳກັນບໍ່? ແມ່ກັບລູກນັ້ນ ຂ້ອຍໃຫ້ເອົາເມືອ. ໂອ້ ດີແລ້ວ ໄປຢູ່ນຳກັນ ນັ້ນແຫຼະ. ບໍ່ ຂ້ອຍບໍ່ໄດ້ນັ້ນ ຂ້ອຍບໍ່ມີຄົນ. ໄກ່ຫາຫຼາຍກວ່າໃນນີ້ອີກ ໄກ່ເພິ່ນນະ. ໄກ່ຂ້ອຍນະມີຫວ່າງ 100 ປາຍນີ້ແຫຼະ ບາງເທື່ອຮອດ 200 ໄກ່ນະ. ນັບເຖິງໂຕເບາະໃໝ່ເນາະ. ຂ້ອຍນັ້ນ ໂອ້ຍ ສາທຸ ຄັນແມ່ເມືອນຳນະ ຊິນົບ. ອັນນັ້ນເຮົານະ ແຕ່ຄືອັນແຟນເລີຍ. ບໍ່ ແມ່ໃຫຍ່ ມັກຢູ່ບໍ່ ລູກເຂີຍຫຼໍ່ຢູ່ບໍ່? ຫຼໍ່ຢູ່ບໍ່? ຄືພະເອກໜັງຈີນເນາະ ພໍ່ໃຫຍ່. ຊູເວົ້າຫຼິ້ນເດີ ແມ່ຕູ້ເດີ ຄັນວ່າມັກກໍມັກອີ່ຫຼີໃດ໋. ມາຖະແຫຼງວ່າພໍລູກເຂີຍມາວິດນີ້ກໍບໍ່ໄດ້ໃດ໋ ພໍລູກເຂີຍດີໃຈ ຊິເອົາເມືອນຳໂລດໃດ໋ ດຽວນີ້ໃດ໋ ບໍ່ແມ່ນວ່າມື້ນັ້ນວັນນີ້ໃດ໋ ຄັນວ່າຕົກລົງແລ້ວ ຊິເອົາແມ່ຕູ້ເມືອນຳພ້ອມໂລດໃດ໋ ດຽວນີ້ໃດ໋. ໃຈລອຍເດ້. ບໍ່ໄດ້ໃຫ້ອຶດເຂົ້າຢາກປາໃດ໋ ຢູ່ໃນເຮືອນໃດ໋ ຊິເວົ້າແຈ້ງໂລດໃດ໋. ມີຜູ້ແລະເພິ່ນແລ່ນເຂົ້າຕະຫຼາດພຸ້ນແຫຼະ. ຂອງກິນນະ ບໍ່ຈັກອຶດດອກ. ຄັນບໍ່ມີກໍແລ່ນເຂົ້າຕະຫຼາດພຸ້ນ ໄປເຮີ້ຍ ຂ້ອຍຊວນເມຍຂ້ອຍໄປ ໄປເອົາຂອງກິນມາກິນ. ຕະຫຼາດແລງ ຕະຫຼາດເຊົ້າມັນມີເບິດເດ້ ຢູ່ໃກ້ໆຫັ້ນ ເຂົາໄປຊື້ຫຍັງກໍຊື້ມາກິນແລ້ວກໍແລ້ວ. ຊື້ປາຖອກປາທູ ອາຫານທະເລກໍມີ. ໂອ້ຍ ຊີ້ນຄວາຍ ຊີ້ນງົວ ຊີ້ນໝູ ທີ່ໄດ້ຖືກໃນຕະຫຼາດ ຈະວ່າເລືອກກິນໄກ່ປ່າ ເຫັນບໍ່ ຈອນພອນບໍ່? ເອົາມີບໍ່? ມັນເອົາລົງໄປແຕ່ພູພຸ້ນ ບໍ່ໄດ້ອຶດ. ຕະຫຼາດນັ້ນ ມັນບໍ່ແມ່ນມັນຊິຄືອັນນັ້ນໃດ໋. ຕະຫຼາດເຊໂນບໍ່? ຕະຫຼາດເຊໂນພຸ້ນແຫຼະ. ມີເນາະ ອ້າຍເນາະ. ປາໂທ້ ຊີ້ນພານ ມັນມາແຕ່ໃສຊີ້ນພານມັນ? ເປັນແລ່ນໄປຫຍັງ ມັນມາແຕ່ພຸ້ນ ສາລະວັນພຸ້ນ. ໂອ້ຍ ໂຕຫາງມັນຊ່ຳນີ້ກໍມີ. ແລ່ນຊິໄດ້ຖືກບໍ່? ໂອ້ຍ ແຕ່ມີເງິນເນາະພໍ່ໃຫຍ່. ຂໍແຕ່ມີເງິນ ຄັນບໍ່ມີເງິນບໍ່ໄດ້ກິນ. ແມ່ນ ທາງນັ້ນມັນໃຊ້ເງິນໃດ໋ ໃຊ້ທຸລະກິດຫຼາຍກວ່າ. ແມ່ນ ເວົ້າແຈ້ງໆໂລດແຫຼະ. ຂ້ອຍ ຂ້ອຍເວົ້າຊື່ໄດ້ຂ້ອຍ ເປັນມາໃນ ຄ່ຳໆ ຂະນ້ອຍກ່ອນ ມາເອົາມາ ບໍ່ໄດ້ໄປເອົາຢາ ເຊວ ເອົາມາໃຫ້ ໂອ້ຍລະ ພ້ອມໜ້າພ້ອມຕາກັນທັງແນ່ເນາະ. ເອົາ ກໍບໍ່ວ່າ ຂ້ອຍຊິມາຄຸມມາຂ້ຽວເອົາລາວ ຂ້ອຍບໍ່ຂ້ຽວບໍ່ຄຸມໄດ້ ຄັນລາວພໍມົກພໍໃຈວ່າ ເອົາເມືອນຳໄດ້ແລ້ວ ເອົາໄດ້ແລ້ວລະ ຂ້ອຍຊິຮ້ອງຂໍຍົກມືກັບອ້າຍກັບນ້ອງກັບເຖົ້າກັບແກ່ ນຳອັນອຳນາດການປົກຄອງ. ໂອ້ ເລື່ອງເວົ້າ ເຮັດໃຫ້ມັນຖືກມັນຕ້ອງເນາະ ພໍ່ໃຫຍ່ເນາະ ວ່າມັນຖືກຕ້ອງກົດໝາຍ. ຄັນມັນໄປຕົກລົງເບິ່ງໃນລັກສະນະ ມີເຖົ້າແກ່ເຖົ້າ ກໍເລີຍໜ້ອຍ ບໍ່ບັນຫາ ແຕ່ເຖົ້າເຊື່ອລະ ກົງເກຍລະມີຈູ ຂ້ອຍນະມັນ ຄັນຊິຢູ່ຫ້າມື້ ເຖົ້າແກ່ບໍ່ຖືກ ຫ້າມື້ນີ້ຫຼາຍປານໃດ ມື້ໜຶ່ງ 200,000 ເຈົ້າຄິດເບິ່ງຫັ້ນແຫຼະ. ມື້ກໍລ້ານໜຶ່ງພຸ້ນ. ຮະ? ມື້ກໍລ້ານໜຶ່ງ. ກໍຄິດເບິ່ງຫັ້ນ ຫ້າມື້ເສຍລ້ານໜຶ່ງ. ຄັນວ່າ ໂອ້ຍ ແນວໃດກໍຕົກລົງແລ້ວ ກໍຢາກຂໍ ເວົ້າກັນ ມັນຕົກລົງໃຫ້ພໍ່ບ້ານເພິ່ນມາລົງບັນທຶກເທົ່ານັ້ນເທົ່ານີ້ ແລ້ວຄ່າແກ່ສິນດອງເນາະ. ແລ້ວຕົກລົງແລ້ວ ໂອເຄໂລດ. ແມ່ເບິ່ງເຄຍກ່ອນແມ່ ສົມມຸດວ່າ ໄປພໍດີມຶງກ່ອນໜຶ່ງ ຈະໄປໃຫ້ຂີ້ເໝັນ ໃຫ້ມຶງກ່ອນໜຶ່ງໄດ໋. ມຶງກ່ອນເດີ ລະເຖົ້າໃນຮຽບຕາໂຕ ຮຽບຕາ ກ່ອນເຈມ ກ່ອນເຈມ ມາໃນມາຂີ້ຊ່ອງ ຊຳມັນລະຈິແຄມ ມາແລະຈິມາແຕ່ກະຢາກ ມາແລະຈິກະຢາກມາແຕ່ໄດ. ຢາກກໍ ໃນ ຈູຈຸເກຍ ໃນອັນນີ້ຂ້າງໃນ ຢາກໄງ ແລ້ວກໍຫ້າ ຫ້າມາຫົກ ຫ້ານັ້ນຈອກຕະທີ່ພຸ້ນນະ ກູຈະລ້າງເຮັດໃຫ້ເຈົ້າ ລ້າງເລີຍ ແຊ່ມັນໄດ້ເຫັນ ໂອ້ ອັນນີ້ລ້າງ ແຊ່ມັນແຫຼະ ຂະໜາດໃນອີກຢ່າງ ລ້າງເຂົາ ໃນ ເນາະ ເຊື່ອແລ້ວແມ່ນວ່າປະກະດອກຕະທຸງເມຕາຫະ ແຕ່ຈູຈຸຄືຄັນພວກເອົາໃຊ່ໄໝ ເອົາ ຄັນພວກເອົາຄືໃສ່ໄກ່ໄໝ ບໍ່ຕະນາງລົງເປັນ ຄືກະເປົາເຕເດ້ ເອົາມາຍິງຍິງ ຄັນພວກ ໂອ້ຍ ເອົາເບິ່ງນະ ອາຍເອົາ ຍິງຕ້ອງຊູລະ ແຄ່ແບບວ່າບໍ່ຖືກຕ້ອງຊີ້ລະ ເບິ່ງເຮືອນເບິ່ງຊານນະ ນັ້ນຊະ. ແມ່ນມາຕາຍ ລະເກຍຊິນ ຄັນນີ້ຕະເຕົ້າ ເລື່ອງຕະເຕົ້າ ກະແຕຕະເຕົ້າ ກະລັບມາລະບຣາຕະເຕົ້າ ເອີຍເນາະ ເຄີຍເນາະ ເອົາເປົາຕາວີ ຍິບເປົາ ມາຄັນແມ່ນຕານະກີກໍແມ່ນລັບ ເຂົາຈີໄວ້ແມ່ນບໍ່? ມາແຕ່ໃຈຕະເຕົ້າປິ່ນເລື່ອງຣີດເລື່ອງກວ້າງ ເອົາແມ່ປະຈຳຕະຄືມາໃນໄວ້ກ່ອນເອີຍ. ປະຈູເຊີ ບາງເທື່ອມາເຊີແລ້ວເອົາເລີຍ ຈັບເລີຍເຊີ ເອົາລັບ ແມ່ນ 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 ເຂົ້າໃຈ ເຂົ້າໃຈ ໂອ້ ນັ້ນລະ ມາຕາຍ ເອົາ ມາແຕ່ເຕົ້າ ແມ່ນ ເຂົ້າໃຈ. ជួອະໄລໂດຍນະ ເຫັນດີ ແມ່ເຫັນດີ ເຊວ ແມ່ເຫັນດີແລ້ວ ແລະຄັນວ່າຕົກລົງເອົາຫັ້ນນະ ແລະ ເຂົ້າໃຈແລ້ວ ຮີດຄອງກັນຍັງບໍ່ທັນເວົ້າ ນ້ອງເຂີຍລາວບໍ່ໄດ້ມາເດ້ ບັນທຶກສັນຍາກໍບໍ່ໄດ້ເວົ້າ ແຕ່ວ່າໃຫ້ ເຂົາບອກໃຫ້ເສຍເງິນຄ່າດອງກ່ອນ ເມືອ ບໍ່ຢູ່ນຳເຈົ້າ ແລະມື້ອື່ນມື້ຮືນະມາເວົ້າເລື່ອງຮີດເລື່ອງຄອງ ເອົາ ແບບນັ້ນນະ ຈັ່ງບໍ່ເວົ້າແນວນັ້ນ ເອົາແນວນັ້ນເດ້ ຫຼາຍລົບຫຼາຍປີນ ເອົາ ມັນຫຼາຍຈັກມື້ເຈົ້າຢູ່ໄດ້ພຸ້ນເນາະ ສົມມຸດວ່າ 10 ມື້ບໍ່ກໍມາ ບໍ່ໄດ້ ຂ້ອຍ ເວົ້າແນວນັ້ນນັ້ນ ແປວ່າເສຍຄ່າດອງແມ່ນແລ້ວ ແລ້ວເອົາລາວເມືອ ເມືອ ແລ້ວບັດນັ້ນລະມາເວົ້າຮີດ ມາເວົ້າເລື່ອງຮີດ ຫຼາຍປານໃດຮີດນັ້ນນະ ເວົ້າໃຫ້ຂ້ອຍຟັງຈັກກ່ອນ ບໍ່ໄດ້ ເອົາການຈັດຕັ້ງມາ ຄັນ ຈະວ່າເອົາການຈັດຕັ້ງມາກໍມາ ຂ້ອຍກໍຊິເສຍຮີດຈັກກ່ອນ ເສຍຮີດ ໃຫ້ມັນແລ້ວ ແລ້ວຂ້ອຍຊິເອົາເມືອ ລາວໃຫ້ເສຍປະມານ 4-5 ລ້ານນີ້ແລ້ວ ຈະວ່າ 4-5 ລ້ານກໍເສຍເນາະ ເວົ້າແຫຼະ ແມ່ນແລ້ວ ຄັນວ່າຕົກລົງນະ ນັ້ນກໍຊິບໍ່ຍາກ ຄ່າຫຼັກຖານພໍ່ບ້ານອີກຫຼາຍປານໃດ ເຈົ້າກໍຈະໄດ້ໄວ ທຳມະດາ ເອົາ ຢາກໄດ້ໄວນັ້ນແລ້ວຂ້ອຍ ນ້ອງເຂີຍມັນມາ ມັນ ແມ່ນ ນ້ອງເຂີຍມັນມາ ຮຽບຮ້ອຍ ແຕ່ບໍ່ເກີນ 10 ລ້ານລົງມານີ້ດອກ ເງິນຄ່າດອງຂ້ອຍຮູ້. ຈັ່ງວ່າແລ້ວ ເຫັນດີ ຄັນລາວຈະໃຊ້ເຈົ້າລະວ່າ ຄັນເຈົ້າເບິ່ງເຈົ້າແຍງນີ້ກໍເງິນຕົວນັ້ນກໍ ໂອ້ຍ ຂ້ອຍເບິ່ງຢູ່ແລ້ວແມ່ຕູ້ນີ້ນັ້ນ ຂ້ອຍບໍ່ປະເລີຍແຫຼະ ມີລູກສາວງາມນັ້ນແຫຼະ ເຂົາຢາກເອົາເມືອໄວໆ ມີລູກສາວງາມ ມັນບໍ່ແມ່ນວ່າຂ້ອຍຢາກໄດ້ ອັນ ມັນຍາກ ມັນບໍ່ມີຜູ້ເບິ່ງໃນເຮືອນຂ້ອຍນັ້ນ ໜຶ້ງເຂົ້າກໍຂ້ອຍນີ້ ເຮັດກິນກໍຂ້ອຍນີ້ ແມ່ນບໍ່ແຫຼະ ວ່າຈະໄປວຽກເດ້ ຢາກໄປໃສລາງເທື່ອ ນ້ຳຫອມມາໃຊ້ ຄືບໍ່ສີດ ສີດໃສ ສີດນ້ຳຫອມມາ ເອົ້າ ມັນຫອມ ຫອມກໍຢູ່ໃນຖົງ ສີດໄວ້ ໃຫ້ມັນ ມັນເປັນຫຍັງກໍຢູ່ນຳຂ້ອຍຫັ້ນນະ ຊິໄປໃສກໍ ລາງເທື່ອເດິກທ່ຽງຄືນແມ່ນບໍ່ ລູກກ່ອນ ອັນນີ້ລູກ ພໍດີລະໄລ່ງົວ ອັນນີ້ ມັນກໍໄລ່ງົວເຮັດອັນນັ້ນໄດ້ແລ້ວຊ່ຳນີ້ນະ. ແມ່ນ ມາຊິດໃຫ້. ອໍ ໂຕນ້ຳຫອມ ແມ່ນບໍ່ ນ້ຳຫອມນະ. ໂອ້ ບໍ່ແຫຼະ ສີດບໍ່ໄດ້ ຢ້ານເປັນຫວັດ. ສີດຄືກັນນະ ຂ້ອຍກໍເນາະ. ອັນບໍ່ແມ່ນຫຍັງດອກ ຊ່ຳນີ້ມັນກໍໄປໄລ່ງົວກໍຄອບໄປລູກໄປ ມັນກໍໄປໄດ້ເດ້ນີ້. ເຮັດໄດ້ເດ້ນີ້. ເຕັດເລີຍ ເອົາ. ຈັກໜ້ອຍຍາມນາແມ່ນບໍ່ ຍາມນາງົວຜູກໄດ້ບ້ານຂ້ອຍ ຜູກແລ້ວກໍໄປຍ້າຍງົວໄປຫຳ ມັນໄປໄດ້ເດ້ ຊ່ຳນີ້ຍ້າຍໄດ້ເດ້ນີ້ ຄອດມັນຕອກຫຼັກລົງເນາະ. ແມ່ນນະ. ໂອ້ຍ ອີກຈັກ 4-5 ປີນີ້ແຮງ ມັນໄຖນາໄດ້ພຸ້ນແຫຼະນີ້. ໄດ້. ເຫັນບໍ່ ເດັກນ້ອຍ ລົດໄຖກໍມີ ຮຽບຮ້ອຍແລ້ວ. ລົດໄຖຂ້ອຍກໍມີ. ໄປກ້ານຂຽດບາດນີ້ນະ ຍາມນາ. ແມ່ນນະ. ໄປກ້ານຂຽດໄປລູກ ມັນໂຄມ ມັນແມ່ນບໍ່ ມັນໄປກ້ານ ໄດ້ກິນຍ້ອນມັນໄດ້ຫັ້ນໃດ ໄປເວົ້າໄດ້ເດັກນ້ອຍຊ່ຳນີ້ນະ ຄູ່ມື້ນີ້. ເກັ່ງຄືຫຍັງ. ບໍ່ຍາກດອກ ລົດຖີບກໍມີຢູ່ໃນເຮືອນຫັ້ນ ໄປເຂົ້າໂຮງຮຽນ ຂ້ອຍສົ່ງໂຮງຮຽນແລ້ວໄດ໋ມື້ນີ້. ມັນເຂົ້າແລ້ວບໍ່ ໃນບ້ານມັນເຂົ້າໂຮງຮຽນແລ້ວບໍ່? ອ້າວ ຮຽນນຳໝູ່ກລາງໄດ້ຢູ່ເດ້. ເພິ່ນເຂົ້າໂຮງຮຽນແລ້ວບໍ່ນະ? ຢ່າໄປນະອ້າຍ ນຳມືນຳມື. ກ່ອນອັນໜຶ່ງ ເອີ ລະປະເອົາກ່ອນໄໝ ໃຫ້ລູກເດີ ເງິນຢ່າງເຫຼືອເດີ. ເອົາໃຫ້ ໃຫ້ ຂອບໃຈ ໃຫ້ລວຍ ໃຫ້ເປັນຜູ້ເມຍ. ແມ່ນເບິດສອງນີ້ບໍ່? ແມ່ນ. ໂອ້ ໂຕໃຫຍ່ເບິດລະ. ແມ່ນ ກັບຜູ້ໜຶ່ງບໍ່ໄປນຳດອກ. ບໍ່ໄປກໍຢ່າ ເອົາໄຂໂລດ ໄຂໂລດ. ໃຫ້ລູກພຸ້ນຜູ້ຫຼານນະ. ເອົາໃຫ້ເດັກນ້ອຍຫັ້ນ. ມີເງິນຈົນ ເອົາໄປໃຊ້ເບິດແລ້ວນັ້ນນະ. ໃຫ້ແມ່ໃຫ້ປະອີກ. ໄປຫາໄກ່. ຂອງກ່ອນແມ່ນນຳ. ໄປຫາໄກ່ບໍ່? ເອົາໃຫ້ເດັກນ້ອຍຊະເງິນນັ້ນ. ໄປຫຍັງ ແມ່ນໃຫ້ເຂົາອັນຊື້ກິນມື້ອື່ນ. ກຳລັງກ່ອນໜ້ອຍໜຶ່ງ. ຈອກມາ ມີຈອກບໍ່? ຈອກ ຈອກ ຕ້ອງປູກດຽວເລີຍ. ມາ ພໍ່ໃຫຍ່ ເຮົາເອົາໂຕນີ້ ໝາກກ້ຽງນີ້ເຮົານີ້. ໂຕນີ້. ໂຕນີ້ເຮົານະ ນ້ຳອັດລົມເດີ ກິນແລ້ວເຈັບທ້ອງ. ເຈົ້າ ເອົາໂຕຫວານໆ ນ້ຳແດງ. ເອົາຂອງແມ່ໃຫຍ່ມັນບໍ່ແມ່ນນົມບໍ່ ຂອງແມ່ໃຫຍ່ມັນນະ. ໃຜ? ເອົາໄປຫຍັງກັນ? ຈັກແລ້ວ ເຂົາເຈົ້າຊື້ແຕ່ແນວນີ້. ເອົາໂຕນີ້ໃຫ້ແມ່ໃຫຍ່ ເອົາ ເອົາລູກ ເອົາໂຕນີ້ ເອົາໂຕນີ້. ແມ່ໃຫຍ່ເອີຍ ແມ່ຕູ້ ແມ່ຕູ້ ໄດ້ຍິນ. ເອົາ ເຮີ້ຍ.